ມື້ນີ້ເນາະ ຈະມາແຊການເຮັດຄັບເຄ້ກກິນຢູ່ເຮືອນກັບລູກໆ. ທຳອິດເລີຍເນາະ ໃສ່ເນີຍ, ຫຼັງຈາກນັ້ນກໍໃສ່ນ້ຳມັນພືດ, ນ້ຳຕານຜົງ, ຜົງວານີລາ. ຖ້າໃຜບໍ່ມີກໍໃສ່ອັນວານີລາເອັກສະແຕຣັກໄດ້ເນາະ. ຫຼັງຈາກນັ້ນກໍຕີໃຫ້ເຂົ້າກັນ. ເຂົ້າກັນດີແລ້ວເນາະ ກໍໃສ່ໄຂ່ທີ່ກຽມໄວ້ເລີຍ ສາມໜ່ວຍ. ເຮັດໃຫ້ໄຂ່ແຕກກ່ອນເດີ ຈຶ່ງເປີດເຄື່ອງ, ຖ້າບໍ່ຈັ່ງຊັ້ນມັນກໍຈະກະເດັນ. ເປີດເຄື່ອງເນາະ ຕີໃຫ້ເຂົ້າກັນ ແລ້ວກໍຄົນຖ້ວຍນີ້ເນາະ ໃຫ້ມັນເຂົ້າກັນດີ ແລ້ວກໍຕີຕໍ່. ຕີເຂົ້າໄປໃນໄລຍະໜຶ່ງເນາະ ເຮົາກໍສາມາດໃສ່ແປ້ງ ຜົງຟູ ແລ້ວກໍເກືອເນາະ. ຫຼັງຈາກນັ້ນກໍຕາມດ້ວຍນົມ ຜະສົມໃຫ້ເຂົ້າກັນກ່ອນເນາະ, ຄົນໆໃຫ້ເຂົ້າກັນກ່ອນ, ບໍ່ຟ້າວເປີດເຄື່ອງເທື່ອ ດຽວມັນຊິກະຈາຍ. ໃນລະຫວ່າງທີ່ເຮົາຜະສົມກໍສາມາດຄົນໄດ້ເນາະ ເພື່ອໃຫ້ມັນເຂົ້າກັນດີ ແລ້ວກະໃຫ້ໂຕທີ່ມັນກະຈາຍອອກມາທາງຂ້າງຫັ້ນເຂົ້າກັນ, ຄົນໆໄປ ໃຫ້ມັນເນື້ອນຽນໆ ແລ້ວກະຖືວ່າໄດ້. ກຽມໃສ່ພິມເລີຍເນາະ, ສູດນີ້ຈະໄດ້ 16 ອັນ, ກະຕາມໃຈເລີຍເນາະວ່າເຮົາຢາກໄດ້ເປັນວານີລາຈັກອັນ, ຜະສົມສີໃດແດ່, ກະເລືອກຕາມໃຈໄດ້ເລີຍວ່າເຮົາຊິໃສ່ຈັກຊິ້ນຫັ້ນນະ. ສ່ວນເຮົາຊິໃສ່ສີໃດກໍສາມາດນຳໃຊ້ແປ້ງອັນດຽວກັນນີ້ໄດ້ເລີຍ, ແບ່ງເຄິ່ງບໍ ຫານສີ່ ຫານສາມກໍໄດ້, ບໍ່ຈຳເປັນຕ້ອງຕີແປ້ງໃໝ່ໃຫ້ເສຍເວລາ. ໂຕນີ້ເຮົາຊິຜະສົມເຮັດເປັນຄັບເຄ້ກສີຂຽວອ່ອນເນາະ. ເຮົາກໍເອົາສີຟ້າມາໃສ່, ບໍ່ຕ້ອງໃສ່ຫຼາຍ ເພາະວ່າໃສ່ຫຼາຍມັນກໍຊິອອກເປັນສີຟ້າຫັ້ນແຫຼະ, ເຮົາກໍໃສ່ໜ້ອຍໜຶ່ງໃຫ້ອອກເປັນສີຂຽວ. ອັນນີ້ຜະສົມເຂົ້າໄປແລ້ວກໍຄົນກັນໃຫ້ເຂົ້າກັນດີເນາະ. ກໍຊິເອົາຂຽວເຂັ້ມຂຽວອ່ອນກໍແລ້ວແຕ່ເນາະ, ສາມາດເລືອກໄດ້ເລີຍ. ອັນນີ້ເຮົາເອົາສະກູບທີ່ໃຊ້ເປັນໂຕວານີລາມາຕັກເລີຍ ເພາະວ່າເຮົາບໍ່ໝາຍເລື່ອງຕົວນີ້ ເພາະເຮົາເຮັດກິນເອງຢູ່ບ້ານເນາະ. ຕໍ່ໄປເຮົາກໍມາຜະສົມໂຕທີ່ຈະເປັນຂອງຊັອກໂກແລັດເນາະ, ເຮົາເອົາໂກໂກ້ພາວເດີໃສ່ ແລ້ວຄົນໃຫ້ເຂົ້າກັນເນາະ, ບໍ່ຕ້ອງໃສ່ເຄື່ອງຕີກໍໄດ້, ໃສ່ໂຕເຂົາຮ້ອງໄມ້ພາຍບໍເນາະ, ຄົນໆໆໃຫ້ເຂົ້າກັນ ແລ້ວກໍເອົານົມຕື່ມໃສ່ ເພື່ອຈະໃຫ້ມັນມີສູດທີ່ມັນບໍ່ຕ່າງກັນຫຼາຍ ແລ້ວເນື້ອແປ້ງບໍ່ແຂງຫຼາຍເນາະ. ຄົນໃຫ້ເຂົ້າກັນດີ ແລ້ວກໍຄືເກົ່າຫັ້ນແຫຼະ, ມີແຕ່ວ່າຕັກໃສ່ພິມຂອງເຮົາໄດ້ເລີຍ. ສູດນີ້ເຮັດກິນງ່າຍສະບາຍ ແລ້ວກະບໍ່ຫວານເນາະ, ເໝາະສຳລັບຄົນທີ່ບໍ່ຄ່ອຍມີເວລາ ແລ້ວກະຢາກເຮັດຂະໜົມໃຫ້ລູກໄປກິນໂຮງຮຽນ ແບບບໍ່ຕ້ອງໃຫ້ລູກກິນຂອງຫວານຫຼາຍ ແລ້ວກະເຮັດຂອງໃໝ່ຂອງສົດຫອມແບບນີ້ໃຫ້ລູກໄປທຸກໂຮງຮຽນທຸກມື້ຈັ່ງຊີ້ນະ. ສ່ວນການແຕ່ງໜ້າເຄ້ກກະເລືອກຕາມສະບາຍເນາະ, ເອົາແຜ່ນອາມອນໃສ່ ເອົາໂອຣີໂອໃສ່ ເອົາໝາກໄມ້ມາໃສ່ກໍໄດ້ ຫຼືວ່າບໍ່ຕ້ອງໃສ່ຫຍັງກໍໄດ້ເນາະ, ຕາມສະດວກເລີຍ. ແລ້ວກໍນຳໄປອົບເນາະ 160 ອົງສາ 22 ເຖິງ 30 ນາທີ ກໍອອກມາໄດ້ແລ້ວ. ພ້ອມກິນ ພ້ອມເສີບ ຫອມ ລູກໆມັກ. ສູດນີ້ບໍ່ຫວານຫຼາຍເນາະ ແລ້ວກະນຸ້ມດີ ກອບ ພໍດີເລີຍ. ແຕ່ວ່າຖ້າໃຜຢາກມັກຫວານໜ້ອຍຫວານຫຼາຍກວ່ານີ້ ກະສາມາດປັບໄດ້ເນາະ, ໃສ່ນ້ຳຕານໜ້ອຍ ໃສ່ນ້ຳຕານຫຼາຍຊື່ໆ. ແຕ່ສູດກະຄືເກົ່າເນາະ ເລື່ອງແປ້ງເລື່ອງຫຍັງ ເລື່ອງເຄື່ອງປຸງຕ່າງໆ ສ່ວນປະກອບຕ່າງໆ ແຊບແຮງ.